ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ, ມາພໍ້ກັບຊ່ອງບ່າວແພງເຊັ່ນເກົ່າເຊັ່ນເຄີຍໃນມື້ນີ້ພີ່ນ້ອງ. ໃນມື້ນີ້ເນາະ ຈະເຫັນນັກທ່ອງທ່ຽວທີ່ວ່າເຂົາເຈົ້າມາລ່ອງເຮືອຄາຍັກແບບນີ້ພີ່ນ້ອງ ຕາມສາຍແມ່ນ້ຳຊອງເນາະ, ແຕ່ວ່າເຫັນພາບບັນຍາກາດເພິ່ນວ່າງາມພີ່ນ້ອງ. ໃນມື້ນີ້ເນາະ ຈະເຫັນນັກທ່ອງທ່ຽວທາງປະເທດລາວ ທີ່ວ່າເຂົາເຈົ້າເດີນທາງແບບວ່າມາລ່ອງເນາະພີ່ນ້ອງ. ໂອ້ ງາມພີ່ນ້ອງ ທີ່ວ່າເປັນກຸ່ມເປັນກ້ອນເນາະ ທີ່ວ່າເຂົາເຈົ້າລ່ອງແບບນີ້ພີ່ນ້ອງ. ຈະເປັນພາບບັນຍາກາດທີ່ວ່າຍາມແລງພີ່ນ້ອງ ທີ່ບ່າວແພງເດີນທາງມາຖ່າຍເນາະ ທີ່ວ່າແຄມຊອງ ເປັນເວລາທີ່ວ່າ 4 ໂມງເຄິ່ງແລ້ວພີ່ນ້ອງ ຈະຕາເວັນເນາະ ທີ່ວ່າບັງພູແບບນີ້ພີ່ນ້ອງເອີຍ. ນ້ຳຊອງພວກເຮົາເນາະ ກໍມີຄວາມທີ່ວ່າໃສເຢັນແບບນີ້ພີ່ນ້ອງ. ຈະເຫັນກ້ອນຫີນເນາະ ຈະວ່າເປັນແຄມຝັ່ງແຄມຜາເປັນ ຊອງຂອງເຮົາເນາະ ແຕ່ວ່າບາງບ່ອນພີ່ນ້ອງ ຈະວ່າເປັນຈຸດທີ່ວ່າເປັນຫາດເນາະ ເປັນຫາດທີ່ວ່າບາງບ່ອນເປັນກ້ອນຫີນໂຜ່ຂຶ້ນມາ. ແຕ່ລະມື້ເນາະພີ່ນ້ອງເນາະ ແຕ່ວ່າເຫັນຫຼາກຫຼາຍຄົນທີ່ວ່າເຂົາເຈົ້າເດີນທາງເຂົ້າມາລ່ອງເບິ່ງ ແຕ່ວ່າແຄມນ້ຳຊອງມື້ນີ້ເນາະ. ທັງຄົນໄທ ຈາກຄົນລາວເນາະພີ່ນ້ອງ ຈາກຄົນຕ່າງປະເທດພີ່ນ້ອງ ທີ່ວ່າເຂົາເຈົ້າມັກມາລ່ອງຢູ່ສະຖານທີ່ແຫ່ງນີ້ເນາະ. ມີຫຼາຍບໍລິສັດພີ່ນ້ອງ ທີ່ວ່າເຂົາເຈົ້າຮັບ ທີ່ວ່ານັກທ່ອງທ່ຽວເນາະ ທີ່ວ່າຫຼາຍກຸ່ມໃນແຕ່ລະມື້ທີ່ວ່າເຂົາເຈົ້າເດີນທາງ ທີ່ວ່າມາລ່ອງເຮືອ. ແຕ່ວ່າກຸ່ມໜຶ່ງເນາະ ທີ່ວ່າເຂົາເຈົ້າກຳລັງລ່ອງໄປລະ. ໃນການລ່ອງເນາະພີ່ນ້ອງ ທີ່ວ່າເຂົາເຈົ້າຈະວ່າ ຄືວ່າມາກັບທີມງານນຳກັນເນາະ ແຕ່ວ່າເຂົາເຈົ້າຈະບໍ່ໃສ່ທີ່ວ່າເສື້ອຊູຊີບຕ່າງກັນພີ່ນ້ອງ ຈະຄືກັນແບບນີ້ເລີຍ. ແລ້ວກະແຕ່ວ່າກຸ່ມອື່ນເນາະ ຫຼືວ່າບໍລິສັດອື່ນ ເຂົາເຈົ້າຈະນຸ່ງຕ່າງກັນແບບນີ້ ຖ້າບໍລິສັດດຽວຈະນຸ່ງຄືກັນແບບນີ້. ໂອ້ ລ່ອງໄປແລ້ວ ໂອ້ ເຫັນພາບບັນຍາກາດທີ່ວ່າງາມ. ສ່ວນຫຼາຍເຂົາເຈົ້າຈະມັກມາລ່ອງທີ່ວ່າໃນຄ່ຳຕອນແລງແບບນີ້ພີ່ນ້ອງ ໄລຍະປະມານ 3 ຫຼືວ່າ 4 ໂມງ 5 ໂມງເນາະ ທີ່ວ່າເຂົາເຈົ້າເດີນທາງເຂົ້າມາ. ສ່ວນຫຼາຍເຂົາເຈົ້າຈະເດີນທາງມາເປັນຄອບຄົວເນາະ ແລ້ວກໍໝູ່ຄູ່ຍາດຕິພີ່ນ້ອງ ພີ່ນ້ອງ. ໂອ້ ເຫັນພາບທີ່ວ່າຫຼາຍຄົນແບບນີ້ງາມພີ່ນ້ອງ. ໂອ້ໂຫ ດຽວຂ້າງຢູ່ຫັ້ນເລີຍເນາະ ແຕ່ວ່າເປັນຜູ້ຄົນທີ່ໃຫຍ່ພີ່ນ້ອງລາວນະ ຄົນທີ່ວ່າໃຫຍ່. ຈະເປັນໄກເນາະ ແຕ່ວ່າເຂົາເຈົ້າຈະນຳຫຼັງແບບນີ້ພີ່ນ້ອງ ທີ່ວ່າຄອຍເບິ່ງເວລາທີ່ວ່າເຮືອເຂົາເຈົ້າພາຍບໍ່ສະດວກ ຫຼືວ່ານັກທ່ອງທ່ຽວວ່າຕົກນ້ຳພີ່ນ້ອງ ເຂົາເຈົ້າຈະມີຊ່ວຍເນາະ. ລາວຈະເປັນຄົນທີ່ວ່າຫຸ່ນໃຫຍ່ພີ່ນ້ອງ ໄປບ່ອນທີ່ວ່ານ້ຳເນາະ ທີ່ວ່າກະແສນ້ຳທີ່ຕື້ນ ແຕ່ວ່າຈະຂ້າງແບບນັ້ນ. ແຕ່ລະມື້ພີ່ນ້ອງ ແຕ່ວ່າຫຼາຍຄົນ ທີ່ວ່າເຂົາເຈົ້າມັກເດີນທາງເຂົ້າມາລ່ອງ ທີ່ວ່າຈຸດນີ້ເນາະ ເພາະຈຸດນີ້ທີ່ວ່າປ່ອຍເຮືອງ່າຍພີ່ນ້ອງ ທີ່ວ່າມັນຈອດທຽບທ່າແລ້ວກໍຈະເອົາເຮືອລົງ ແລ້ວກໍຈະປ່ອຍນັກທ່ອງທ່ຽວລົງເລີຍ. ນ້ຳຊອງພີ່ນ້ອງ ຈະວ່າເອົາຢ່າງຂ້ອນຂ້າງຈະບົກແຮງແລ້ວພີ່ນ້ອງ ນັບມື້ເນາະ ຄືວ່ານັບລົງ. ໂອ້ ລົດເຂົາເຈົ້າເນາະ ຈະວ່າມາສົ່ງນັກທ່ອງທ່ຽວຕະຫຼອດແບບນີ້ເລີຍ. ຄັນວ່າຕອນແລງກໍຍັງວ່າມາຫຼາຍ ຈະເປັນເຂົາເຈົ້າເດີນທາງມາທາງຕ່າງແຂວງເນາະ. ນ້ຳຊອງຖືວ່າເຢັນຂະໜາດພີ່ນ້ອງ ນ້ຳເສືອໃສເນາະ ຖືວ່າເຢັນຂະໜາດເລີຍພີ່ນ້ອງ. ເພາະໃນມື້ນີ້ເນາະ ຖືວ່າຈະເຫັນເຂົາເຈົ້າເດີນທາງ ເພາະວ່າບໍ່ຂາດສາຍເລີຍ. ໂອ້ ມາອີກແລ້ວພີ່ນ້ອງ. ໂອ້ ຫຼາຍເນາະ ແຕ່ລະມື້ເຂົາມາລອງເນາະ. ໂອ້ ແຕ່ລະມື້ເຂົາມາລອງແບບນີ້ຫຼາຍເນາະ. ແມ່ນ. ວ້າ ໂອ້ ພີ່ນ້ອງເນາະ ເຂົາເຈົ້າຫຼາຍລຳ ທີ່ວ່າເຂົາເຈົ້າກຳລັງຂົນລົງໃນມື້ນີ້. ມັນກໍ ວ່າຕ້ອງເອົາໃບໄມ້ເນາະ ຕ້ອງອັນນັ້ນ ບໍ່ມີຢາງມາເປັນອັນ ແທ້ມັນມີ ຕ້ອງມີຢາງ ຕ້ອງມີຢາງຮັບອັນນີ້ເຮົາເອົາ. ອໍ ເອົາແບບນີ້ກໍໄດ້ເນາະ ແຕ່ນ້ຳມັນກໍບໍ່ເຂົ້າຕິແບບນີ້. ແມ່ນ ເຮັດອັນນີ້ກໍບໍ່ເຂົ້າແຫຼະ ກໍ ອໍ ພໍແກ້ໄຂໄດ້ຢູ່ ໄດ້ຢູ່ເນາະ ພີ່ນ້ອງເນາະ. ແຕ່ວ່າເຂົາເຈົ້າຈະມີຢາງ ແຕ່ວ່າຢາງ ແຕ່ວ່າສ່ວນຫຼາຍຈະເສຍເນາະ ແຕ່ວ່າເຂົາເຈົ້າເອົາໃບໄມ້ອັດນີ້ກໍບໍ່ເປັນຫຍັງເນາະ ແຕ່ວ່າເຂົາເຈົ້າກໍ ເພາະວ່າຮັບປະກັນໃນກໍລະນີທີ່ວ່ານ້ຳເຂົ້າພີ່ນ້ອງ ເຂົາເຈົ້າຈະຍົກເຮືອເນາະ ທີ່ວ່າຂຶ້ນສູງໆ ທີ່ບ່າວແພງຖ່າຍຕະຫຼອດນະ. ຖ້າຈະດັດກໍເອົາທີ່ແນບ. ຈະເຕັມຕາມສາຍນ້ຳແມ່ນ້ຳຊອງແບບນີ້ພີ່ນ້ອງ. ບ່າວແພງຊິຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ແຕ່ວ່າມາຊົມຄລິບບ່າວແພງ ຢ່າລືມກົດໄລ ກົດແຊ ກົດຄອມເມັນເນາະ ກົດຕິດຕາມເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ. ຕໍ່ໄປກ່າວຄຳວ່າ ສະບາຍດີ.